ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນອີກແລ້ວ ພໍ່ແມ່ພີ່ນ້ອງເນາະ. ໂດຍ ມາພົບມາພໍ້ສາວນວນມື້ນີ້ເນາະ ໃນບັນຍາກາດຕອນເຊົ້າ ພໍ່ແມ່ພີ່ນ້ອງເນາະ. ໂດຍ ກະສາວນວນກະຊິລົງໄປເບິ່ງພຸ້ນນະ ພໍ່ແມ່ພີ່ນ້ອງ ທາງບ້ານນ້ອງນ້ຳເນາະ ກໍຄືຫ້ອງນ້ຳຍັງບໍ່ແລ້ວບໍ່ທົ່ວ ພໍ່ແມ່ພີ່ນ້ອງເນາະ. ກໍຄືວ່າທາງແມ່ເຖົ້າເພິ່ນເນາະ ໄດ້ບອກອີກ ພໍ່ແມ່ພີ່ນ້ອງເນາະ ກໍຄືວ່າບລັອກຍັງບໍ່ພໍ ພໍ່ແມ່ພີ່ນ້ອງເນາະ ເພາະວ່າເພິ່ນເຮັດແລ້ວມື້ວານນີ້ ພໍ່ແມ່ພີ່ນ້ອງ ຫຼັງຈາກທີ່ສາວນວນຊື້ຊາຍໃຫ້ເພິ່ນແລ້ວເນາະ ແລ້ວກໍມານີ້ຍັງບລັອກບໍ່ພໍ ພໍ່ແມ່ພີ່ນ້ອງເນາະ. ກໍສາວນວນກໍຊິໄປເບິ່ງລາຍລະອຽດກ່ອນ ພໍ່ແມ່ພີ່ນ້ອງ ວ່າຍັງເຫຼືອຈັກກ້ອນ ຫຼືວ່າບໍ່ພໍຈັກກ້ອນ ຍັງຫຼາຍບໍ່ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ຫຼັງຈາກທີ່ສາວນວນຊື້ໃຫ້ແລ້ວເນາະ ກໍຈຳນວນກະ 182 ກ້ອນເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ເພິ່ນແຖມໃຫ້ຢູ່ສອງກ້ອນເນາະ ແລ້ວບາດນີ້ນະ ທາງແມ່ເຖົ້າກໍວ່າບໍ່ພໍເນາະ ສາວນວນກໍຊິລົງໄປເບິ່ງດ້ວຍຕົວເອງເນາະ ພໍ່ແມ່ພີ່ນ້ອງ ແລ້ວກໍໄປສັງເກດເບິ່ງວ່າຍັງບໍ່ພໍຈັກກ້ອນເນາະ. ໂດຍ ກໍດຽວໄປເບິ່ງພ້ອມກັນເລີຍ ພໍ່ແມ່ພີ່ນ້ອງເນາະ. ໂດຍ ຕອນນີ້ສາວນວນກໍຢູ່ທີ່ບ້ານນ້ອງນ້ຳແລ້ວເນາະ ກໍມາເບິ່ງດິນບລັອກ ພໍ່ແມ່ພີ່ນ້ອງ ທີ່ວ່າເພິ່ນວ່າຍັງບໍ່ພໍເນາະ ກໍບໍ່ຮູ້ວ່າຊິຍັງຈັກກ້ອນ ພໍ່ແມ່ພີ່ນ້ອງເອີຍ. ສະບາຍດີຕຸ. ສະບາຍດີ. ສະບາຍດີແມ່ນ້ອງນ້ຳ. ຍັງນັ່ງຕາກແດດບາດນີ້. ນັ່ງ ພິງແດດເນາະ. ໜາວ ນັ່ງໃກ້ກັນພີ້ກໍໄດ້ແມ່ຕຸ. ໜາວ. ໜາວເນາະ. ໜາວ ນັ່ງພິງແດດ ໜາວນີ້ ລົມໜາວ. ໄປໃສນ້ອງນ້ຳບາດນີ້? ພຸ້ນ ເທິງພຸ້ນ. ບໍ່ໄດ້ໄປໂຮງຮຽນບໍ່? ຈັກມັນຍັງຫາກິນເຂົ້າ ໄປຢ້ານສັກຢາ. ຢ້ານສັກຢາ. ເຮົາບໍ່ໄປດອກ ເຮົາຢ້ານສັກຢາ. ເອົາ ບໍ່ໄປຊ່າງເປັນໃຫ້ລູກ. ລູກບໍ່ໄປ ໄປນຳແມ່. ເພິ່ນໄປ ໄດ້ລູກແມ່ນບໍ່? ສັກຢານີ້ບໍ່ ດີໂຄວິດນີ້? ແມ່ນເນາະ ບໍ່ຄືວ່າ ຄືສັກອີກແລ້ວບໍ່? ເລີ່ມມາເປັນອີກບໍ່? ຄືຊິແມ່ນບໍ່ຈັກເນາະ ຄົນເຈັບຄໍເຈັບຫຍັງ. ເດັກນ້ອຍ ວ່າສັກຢາຂາດໃນທ້ອງໃນໄສ້ນີ້. ສັກເຂັມສາມອີກຕິບໍ່? ແມ່ນສັກອີກເຂັມໜຶ່ງວິດບໍ່ບາດນີ້ນະ? ເພິ່ນສັກໃຫ້ແລ້ວສອງເຂັມ. ສັກແລ້ວສອງເຂັມນະ. ຜູ້ນ້ອງ ໄດ້ສັກອີກເຂັມສາມ. ຜູ້ນ້ອງໄດ້ເຂັມດຽວໝໍນະ. ໄດ້ເຂັມທີສາມນີ້ນະ. ກິນເຂົ້າ. ເພິ່ນວ່າສັກຢາຂ້າພະຍາດໃຫ້ເດັກນ້ອຍນະຕິ. ໂອ້ ຢາພະຍາດ. ຢາພະຍາດ ປ້ອງກັນພະຍາດ. ຊິແມ່ນແຫຼະ ເພິ່ນປະກາດເຊົ້ານີ້. ໃຊ່ ເຈົ້າເອົາເຮືອນໃຜສາຕຸ? ນີ້ເຮືອນຕາພອນນີ້ນະ. ທາງອອກເມືອນີ້. ພາກັນໄປຫາ ຫາເອົາບໍ່ນະ? ເອົາຫວານ ມີລໍ້ສຸກເນາະ. ໄປຫາບໍ່ກັບ ສາມກະສອບບໍ່? ຮະ? ເອົາສາມກະສອບ. ສາມກະສອບ ພໍບໍ່? ກໍພໍຢູ່. ພໍແລ້ວລະ. ພໍແລ້ວ. ແຕ່ມື້ນີ້ເພິ່ນບໍ່ໄດ້ຢູ່ເນາະ. ຫາກິນ. ຫາກິນກ່ອນ ບໍ່ໄດ້ກິນເຂົ້າກັບຫຍັງ. ໄປຢາມແຫ້ວນີ້ ຫ້ວຍນີ້ເນາະ. ແຫ້ວຫຍັງ? ແຫ້ວໜູນີ້. ແຫ້ວນົກ. ແຫ້ວນົກ. ເພິ່ນໃສ່ແຫ້ວນົກໄວ້ເພິ່ນ. ເຄີຍໄດ້ຢູ່ບໍ່ຊະ? ໄດ້ ໄດ້ເທົ່າໃດໂຕແລ້ວ ລາວມາຢູ່ພີ້ນະ. ລູກໄປເນາະ. ໂອ້ຍ ບໍ່ໄດ້ຢູ່ດອກ ຂັບມາໄປເດີ ໄປກັບຫຼັງນີ້ແຫຼະ ໜັກມື ກັບພໍ່. ສະບາຍດີນ້ອງນ້ຳ ໄປໃສ? ອີໂພມ ໄປໂຮງຮຽນບໍ່? ຢ້ານເຂັມຢາ. ໂອ້ ຢ້ານເຂັມຢາເນາະ. ເປັນແທ້ເຈົ້ານີ້ ອີກຕະປູເດ້ນີ້ນະ. ລະປຽກຄັກແລ້ວ. ບໍ່ເຄີຍສັກຢາບໍ່ຊະ? ບໍ່ໄດ້ສັກຈັກເທື່ອດອກ. ບໍ່ ສັກກໍມາສັກອັນນີ້ລະ ມີແຕ່ກິນຕະກີ້ກະ. ສັກກໍສັກຄ່າສັກຢາອັນໂລກໂຄວິດເຄາະອັນນີ້ນີ້ແຫຼ້ວ. ເຫັນເຂັມແລ້ວຢ້ານ. ເຈັບເນາະ. ບາງຄົນກໍຄືວ່າແຫຼະ ຄູກໍເຕືອນມາ ມື້ອື່ນແພດໝໍຊິມາສັກຢາເດີ ຊັ້ນບໍ່? ວານນີ້ກໍສັກ ແຕ່ວ່າສັກບໍ່ທົ່ວເນາະ. ເອົ້າ ພາພີ່ພານ້ອງເພິ່ນໄປເບິ່ງຫ້ອງນ້ຳກ່ອນ. ໄປຮອດໃສແລ້ວ ໄປພາເພິ່ນໄປເບິ່ງກັນ. ທີ່ຫ້ອງນ້ຳທີ່ຍັງບໍ່ພໍເນາະ ພີ່ນ້ອງ ກໍຄືດິນບລັອກ ກໍຍັງເຫຼືອຢູ່ 10 ປາຍກ້ອນນີ້ແຫຼະ. ຄືຊິເພີ່ມເຕີມເທົ່າໃດຊະເນາະ ກະບໍ່ໄດ້ ພີ່ນ້ອງເອີຍ. ນີ້ປະມານສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ປາຍກ້ອນ. ດຽວລົງມາເບິ່ງໃໝ່ອີກລອບໜຶ່ງເນາະ. ໂອເຄ ພີ່ນ້ອງເນາະ. ແຕ່ທີ່ບໍ່ພໍກໍຄືບລັອກເນາະ ພໍ່ແມ່ພີ່ນ້ອງ ບັດນີ້ເນາະ ວ່າຊື້ບລັອກມາເພີ່ມນີ້ອາດຈະພໍບັດນີ້ເນາະ. ປະມານນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ໂດຍ ປູນຍັງສອບໜຶ່ງກັບເຄິ່ງໜຶ່ງເນາະ. ເອີ ແລ້ວບໍ່ມີໄປນາຊະ. ໃຜນະ ລູກຫຼານບໍ່? ລູກຫຼານພໍ່ເຖົ້າໄມ້ນີ້ເນາະ. ຫຼານເຖົ້າ ລູກພໍ່ເຖົ້າໄມ້. ລູກຫຼານນະ. ເອີ ເຖົ້າໄມ້ຜູ້ອັນເຕ້ຍໆນະ. ໄດ້ລູກສາວໃຫຍ່ປານນີ້ຕິ. ອຸ້ຍ ບໍ່ແມ່ນບໍ່ ເຂົາເອີ້ນໄມ້ເບິບ ໄມ້ເບິບນະ. ໄມ້ອັນນີ້ແຫຼະ ໄມ້ ໄມ້ເຕ້ຍ. ໄມ້ເບິບກໍອັນນີ້. ເອີ ລູກຕາພາຍນີ້ນະ. ນີ້ມັນເອົາຜົວໃຊ້ບ້ານຄຳນ້ອຍ ໄມ້ບ້ານຄຳນ້ອຍ. ເອື້ອຍນ້ອງ ຫຼານລູກອັນພໍ່ເຖົ້າຊາຍຕະກີ້ພຸ້ນແຫຼ້ວ. ກິນເຂົ້າຍັງນ້ອງນ້ຳມື້ນີ້? ບໍ່ມີຂອງກິນ. ບໍ່ມີຂອງກິນ. ຖ້າພໍ່ມາພຸ້ນແຫຼະເນາະ. ພໍ່ມາພຸ້ນແຫຼະ. ອໍ ໄປແຕ່ເຊົ້າແຕ່ເລິກພຸ້ນລະບາດ. ແຕ່ເຊົ້າພຸ້ນ ແຕ່ຕື່ນນອນ. ເອີ ຈັກໜ້ອຍລາວກໍມາແລ້ວ ກໍເວົ້ານະ. ລາວມາລາວເຮັດນີ້ເບິດແລ້ວ ວ່າຈະເຮັດເລີຍໂລດ ບໍ່ຢາກຢຸດແລ້ວ. ລາວວ່າຄັນໄດ້ບອກ ລາວວ່າແລ້ວ ມື້ນີ້ນັ້ນລາວວ່າ ເຮັດໃຫ້ແລ້ວໂລດເນາະ. ລາວຈັ່ງໃຫ້ແລ້ວ ແມ່ນລາວຊິໄດ້ຢຸດ ລາວເຮັດມື້ດຽວໜຶ່ງ ມື້ປາຍມື້. ແຕ່ມັນ ເຮັດແຕ່ມື້ວານ ລາວກໍ່ແຕ່ມື້ວານນີ້. ບໍ່ ຍັງຊິໄດ້ກໍໃຫ້ລາວກໍ່ໂຕນີ້ແຫຼະ. ລາວວ່າມັນມານີ້ກໍພໍດີ 10 ປາຍກ້ອນ ເອົາພໍດີເບິດແລ້ວ ລາວມາຈອດພໍດີ. ຈັກປະມານເທົ່າໃດບາດນີ້? ປະມານ 30 ກ້ອນພໍບໍ່? ລາວວ່າປະມານນັ້ນນີ້ ປະມານ 30 ກ້ອນນີ້ພໍດີເລີຍລາວ. 50 ກ້ອນມັນບໍ່ເຫຼືອບໍ່? ລາວວ່າບໍ່ເຫຼືອ ລາວວ່າ ລາວວ່າລາວຊິເອົານຳມັນຂຶ້ນໄປເດ້ ມັນເຮັດໜຶ່ງລົງໄປ 182 ບວກເຂົ້າ ຕົກຢູ່ 230 ກ້ອນໄດ້ບັດນີ້ເນາະ. 32. ລາວບໍ່ຢາກຢຸດຢາກຢັ້ງ ລາວຢາກເຮັດໃຫ້ມັນແລ້ວໃຫ້ເພິ່ນລາວວ່າ. ເປັນຫຍັງດອກ ຢູ່ກັບທີ່ຢູ່ ເຮັດໄປເລື້ອຍໆ. ເຮັດກັບທີ່ຢູ່ຫັ້ນ ກຳລັງເຮັດມື້ໜຶ່ງນີ້ ຕື່ນນະ ລາວວ່າ ເຫັນບໍ່ລະ ມານີ້ນັ້ນແລ້ວ ລາວວ່າຄັນໄດ້ບອກມາ ໄດ້ບອກມາ ມື້ນີ້ກໍເຮັດ ມື້ນີ້ກໍແລ້ວແລ້ວ. ແຕ່ນີ້ກໍຍັງໄດ້ຢູ່ 10 ປາຍກ້ອນນະ ເກືອບ 20 ກ້ອນນະບໍ່? ທັງຕັດທັງຫຍັງເນາະ. ປະມານລາວກໍ່ປານນີ້ ປະມານເບິດຢູ່ບໍ່ ອັນຄຸໜຶ່ງ ຂີ້ດິນຊາຍ? ຊາຍ ເອີ ໄດ້ຢູ່ຄຸປູນໜຶ່ງ ອັນນີ້ນະກໍເບິດແລ້ວ ອັນນີ້ນະ. ຕົວລາວກໍ່ ນັ້ນແຫຼະ ຢາກໃຫ້ລາວກໍ່ເບິດຊະກ່ອນ ໃຫ້ມັນຮູ້ນະ ມັນມີຈັກກ້ອນ ຊິໄດ້ສັ່ງເຂົາມາໃຫ້. ເຮົາຕ້ອງໄປເອົາເອງ ບັດບໍ່ພໍອີກ ບັດຊິຍາກອີກຫັ້ນນະ. ເຮົາມັກຢ້ານຍາກຊີ້ແຫຼະ. ຈັກຊັ້ນເນາະ. ເອີ ຢາກຈັກຊື່ໆດອກ ໃຫ້ລາວກໍ່ເບິດຊະ 10 20 ກ້ອນນີ້. ເອີ. ຈັກແມ່ນຈັກກ້ອນ ຈະກໍ່ເບິດນີ້ກໍເຈົ້າກໍພັກຜ່ອນກ່ອນ. ດີແລ້ວມັນແຫ້ງມັນໝັ້ງໄປນຳອີກ. ເອີ ແລ້ວນັ້ນລາວກໍ່ທາງຫົວກ່ອນເດີ ກໍ່ທາງໜ້າປະຕູກ່ອນເດີ. ພໍດີວ່າ ເອີ ພຽງໃກ້ເຮົາຊິຕັ້ງໄມ້ລອຍລົງຫັ້ນນະ ໄມ້ມັນຕ້ອງມີລອຍຢູ່ແລ້ວ ມັນບໍ່ໄດ້ແມ່ນມັນຕົງໄດ໋ ກໍ່ຕົງບໍ່ໄດ້ໄດ໋. ມັນຕ້ອງລອຍໄປຊີ້ເດ້ ເພື່ອນ້ຳໄຫຼເນາະ. ທາງຫົວນີ້ຊິສູງແມ່ນບໍ່? ທາງຫົວນີ້ສູງ ແຕ່ບັດນີ້ເລີຍຕ້ອງລອຍຊີ້ຫັ້ນນະ. ທາງຫຼັງນະບໍ່ຟ້າວກໍ່ກໍຢ່າເດີ ທາງຫຼັງນະ ໃຫ້ລາວກໍ່ທາງຫົວປະຕູກ່ອນ. ເອີ ເພື່ອລາວຊິຕັ້ງໄມ້ລອຍລົງໄປເດ້. ບອກລາວ ເອີ ວ່າລູກມັນ ບໍ່ ປະມານວ່າຊັ້ນໃດກໍບໍ່ໄດ້ເດ້ ແບບນີ້ມັນກໍນ້ຳບໍ່ໄຫຼເດ້ ຕ້ອງເອົາແບບນີ້ເດ້. ເອີ ມັນງາມເດ້ ບໍ່ຕົງມາມັນກໍຊິໄຫຼສະບາຍ. ຕ້ອງໃຫ້ລາວກໍ່ທາງຫົວລົງກ່ອນເນາະ. ເອີ ດຽວຕອນແລງເຮົາຊິລົງມາເບິ່ງ ເອົາເປັນມື້ອື່ນຊະ ດິນບລັອກເນາະ. ເອີ ໃຫ້ລາວເຮັດໃຫ້ມັນເບິດກ່ອນເນາະ. ຄວາມແນ່ນອນຫັ້ນນະ ຊື້ມາບໍ່ພໍອີກ ອ້າວ ຊິເປັນບາດທ່ຽວແຕ່ຊື້ ຂ້າມໄປຂ້າມມາອີກນະ. ເພິ່ນເຫັນກະຕິກແລ້ວ ເພິ່ນຕີມູນຄ່າມັນແຕ່ 170 ກ້ອນໜຶ່ງໃດ. ອັນນີ້ມັນບໍ່ພໍເນາະ. ມັນບໍ່ພໍຊິແຫຼະ ບໍ່ພໍຕ້ອງໄດ້ຊື້ເພີ່ມອີກ. ນອນກໍນອນລັດເຊົ້າເນາະ. ຕື່ນດຽວນີ້ນອນດຽວນີ້ ນອນດຽວໜຶ່ງກໍຊິວ່າຕື່ນໄດ້ລະ. ບໍ່ ນອນບໍ່ດີເນາະ. ໂອ້ ໝໍນ້ອຍ ມີສຽງລົດນຳທາງກໍເອົາແລ້ວບັດນີ້. ເອົ້າ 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 ຄືຢາກນອນຢູ່. ໃຫ້ ບໍ່ ໃຜ ໃຫ້ລູກ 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 ນັ່ງຢູ່ບ່ອນເກົ່າກໍບໍ່ຢູ່ ລົດໃຜມາ ລົດພາໄປ ເຂົາມາແກ່ຫຍັງ ແລ້ວມາແລ້ວກໍເອົານີ້ລະ ເອົາໄປວຽກແລ້ວບໍ່? ໄປວຽກແລ້ວ. ໂອ້ຍ ນ້ອງນ້ຳບໍ່ເຂົ້າໂຮງຮຽນຍ້ອນເຂັມຢາເນາະ ອັນນີ້ ສະແດງ ຢ້ານຢາ ຢ້ານເຂັມຢາ ຢ້ານເຂັມຢາ ຢ້ານບໍ່ໄປ ໄປແລ້ວໄປ ໄປນະແມ່ ເຊົາໄຂ້ແລ້ວກໍໄປລູກເອີຍ ໄປເຂົ້ານ້ຳໄປ ໄປ. ອ້າວ ຄືວ່າ ຄືນັ້ນແຫຼະເນາະ ແມ່ເຖົ້າເນາະ ຄືວ່າເຮົາບອກຫັ້ນແຫຼະ ແນະນຳວ່າໃຫ້ເຮັດ ໃຫ້ລາວເຮັດມັນເບິດກ້ອນບລັອກຊະເນາະ. ຄວາມແນ່ນອນວ່າມັນ ເຮົາຈັ່ງມາແນະ ຈັ່ງຈັກຫັ້ນນະ ຊິໄດ້ໃຫ້ເຂົາແກ່ມາບາດດຽວແລ້ວຈົບເລີຍເນາະ. ຊິບໍ່ໄດ້ຈ້າງເຂົາຫຼາຍເທື່ອນະ. ເອົາ ໂອເຄ ຊະເຮົາກໍໄດ້ກັບກ່ອນເດີ. ໂດຍ ສະບາຍດີ ສະບາຍດີນ້ອງນ້ຳ. ນ້ອງກໍທີ່ບໍ່ພໍກໍຄືດິນບລັອກເນາະ ທີ່ຍັງບໍ່ພໍ ພໍ່ແມ່ພີ່ນ້ອງເນາະ. ໂດຍ ສາວນວນກໍໃຫ້ທາງທີ່ມັນຍັງເຫຼືອ ໃຫ້ທາງຜົວເພິ່ນກໍ່ໄປເບິດກ່ອນເນາະ. ຫຼັງຈາກນັ້ນກໍສາວນວນກໍຊິໄດ້ນັບກ້ອນໄປວ່າມັນບໍ່ພໍຈັກກ້ອນຈັກກ້ອນເນາະ ພໍ່ແມ່ພີ່ນ້ອງເນາະ. ບາງທີກໍສາວນວນຊື້ມາກໍອີກບໍ່ພໍອີກ ມັນເອົາອີກແລ້ວເນາະ ພໍ່ແມ່ພີ່ນ້ອງ. ກໍຊິໄດ້ກັບໄປກັບມາທ່ຽວເອົາດິນບລັອກມາໃຫ້ເພິ່ນອີກເນາະ. ໂດຍ ສາວນວນກໍເລີຍແນະນຳໃຫ້ທາງຄອບຄົວເພິ່ນກໍ່ໄປເບິດກ່ອນເນາະ. ດຽວສາວນວນກໍຊິຊື້ມາເພີ່ມເຕີມອີກ ພໍ່ແມ່ພີ່ນ້ອງ ກໍຄວາມແນ່ນອນເນາະ. ບາງທີຊິອາດບໍ່ແລ້ວ ແລ້ວກໍສາວນວນຊິມາຂົນຫຼາຍຖ້ຽວອີກ ຊິໄດ້ຈ້າງໄດ້ວານເຂົາຫຼາຍຖ້ຽວອີກເນາະ. ນີ້ທີດຽວຈົບເລີຍເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກໍປະມານນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ຊື້ດິນຊາຍເນາະ ສາມກະສອບ ພໍ່ແມ່ພີ່ນ້ອງເນາະ ກໍຄືວ່າພໍ ພໍ່ແມ່ພີ່ນ້ອງເນາະ. ໂດຍ ເອົາ ໂອເຄ ປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ທາງທີ່ດີກໍສາວນວນກໍຊິໄດ້ອຳລາພາຈາກທຸກຄົນໄປກ່ອນເນາະ. ໄວ້ພໍ້ສາວນວນຄລິບໜ້າ ຢ່າລືມຕິດຕາມ ແລະກໍກົດແຊກົດໄລຄືເກົ່າຄືເດີມເນາະ. ສຳລັບຄລິບນີ້ສາວນວນກໍຊິໄດ້ອຳລາພາຈາກທຸກຄົນໄປກ່ອນ. ໄວ້ພໍ້ສາວນວນຄລິບໜ້າ ຂໍກ່າວຄຳວ່າສະບາຍດີ.